ເຊິ່ງວ່າໃນຕົ້ນປີ 2025 ນີ້ ທາງກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ແມ່ນສາມາດມ້າງຄະດີຢາເສບຕິດໄດ້ 27 ເລື່ອງ ແລະ ກໍຍຶດຢາບ້າໄດ້ 500,000 ກວ່າເມັດ, ເຄຕາມິນ 294 ກິໂລກຣາມ ແລະ ກໍເຮໂຣອິນ 206 ແທ່ງ, ໃບກະທ່ອມ 70 ກິໂລ ແລະ ອື່ນໆອີກຈຳນວນຫຼາຍ. ໃນໄລຍະ 3 ເດືອນຕົ້ນປີ 2025 ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດນະຄອນຫຼວງວຽງຈັນ ໄດ້ແກ້ໄຂມ້າງຄະດີຢາເສບຕິດໄດ້ທັງໝົດ 27 ເລື່ອງ, ຜູ້ຕ້ອງຫາ 42 ຄົນ, ຍິງ 12 ຄົນ, ຕ່າງປະເທດໜຶ່ງຄົນ, ຕ່າງດ້າວໜຶ່ງຄົນ, ສາມາດຍຶດຂອງກາງຢາເສບຕິດໄດ້ 37 ລາຍການ ຄື ສາມາດຍຶດຂອງກາງຢາບ້າ 548,000 ກວ່າເມັດ, ຢາໄອສ໌ 11 ກິໂລກຣາມ, ເຄຕາມິນ 264 ກິໂລກຣາມ, ຢາເອັມ 12 ກິໂລ, ເຮໂຣອິນ 206 ແທ່ງ, ຖັງແກັສບັນຈຸສານໄນເຕຣສອອກໄຊ 36 ຖັງ, ໃບກະທ່ອມ 70 ກິໂລ, ລົດໃຫຍ່ເຈັດຄັນ, ເຄື່ອງອຸປະກອນແພັກຢາເສບຕິດຫ້າເຄື່ອງ, ປືນລູກຊອງໜຶ່ງກະບອກ, ປືນສັ້ນສອງກະບອກ ແລະ ອື່ນໆ. ໃນໄລຍະການກະກຽມກອງປະຊຸມອົງຄະນະພັກກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, 3 ວັນປະຫວັດສາດ ແລະ ມື້ບຸນປີໃໝ່ລາວປະຈຳປີ 2025 ທີ່ຈະມາເຖິງນີ້, ເຈົ້າໜ້າທີ່ຫຼາຍພາກສ່ວນໄດ້ເອົາໃຈໃສ່ໃນການປະຕິບັດໜ້າທີ່ວິຊາສະເພາະຂອງຕົນຢ່າງເຂັ້ມງວດ. ໃນນີ້ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ, ຫ້ອງຕຳຫຼວດປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ແມ່ນໄດ້ເອົາໃຈໃສ່ເພີ່ມທະວີສະກັດກັ້ນ ແລະ ຕ້ານຢາເສບຕິດຫຼາຍຂຶ້ນກວ່າເກົ່າ. ພັນໂທ ພູມີ ແສງຈົງຮັກ ຫົວໜ້າພະແນກສະກັດກັ້ນ ແລະ ຕ້ານຢາເສບຕິດ, ຫ້ອງຕຳຫຼວດກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ລາຍງານໃຫ້ຮູ້ວ່າ, ໄລຍະກຽມກອງປະຊຸມອົງຄະນະພັກປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ 3 ວັນປະຫວັດສາດ ແລະ ມື້ບຸນປີໃໝ່ລາວທີ່ຈະມາເຖິງນີ້, ທາງເຈົ້າໜ້າທີ່ໄດ້ເພີ່ມທະວີ ເປັນຕົ້ນໄດ້ແນະນຳໃຫ້ເກົ້າຕົວເມືອງເຄື່ອນໄຫວເຜີຍແຜ່ໂຄສະນາຜົນຮ້າຍຂອງຢາເສບຕິດ, ສຶກສາອົບຮົມເປົ້າໝາຍຕາມບ້ານ, ໂຮງຮຽນ, ສະຖາບັນການສຶກສາ ທັງທາງກົງ ແລະ ທາງອ້ອມ, ໄດ້ສົມທົບກັບທະຫານຊາຍແດນເຄື່ອນໄຫວຕາມສິດພາລະບົດບາດກວດກາລາດຕະເວນ ເພື່ອບໍ່ໃຫ້ກຸ່ມຄົນບໍ່ຫວັງດີລັກລອບນຳສິ່ງເສບຕິດ ແລະ ສິ່ງທີ່ຜິດກົດໝາຍຂ້າມແມ່ນ້ຳຂອງ, ໄດ້ເຄື່ອນໄຫວຕາມຫຼັກການວິຊາສະເພາະ, ກວດກາລາດຕະເວນຕາມຮ້ານກິນດື່ມ, ຮ້ານບັນເທີງຕ່າງໆ. ທ່ານຍັງໄດ້ຮຽກຮ້ອງມາຍັງໄວໜຸ່ມ, ນັກຮຽນ, ນັກສຶກສາ, ພໍ່ແມ່ປະຊາຊົນໃນທົ່ວສັງຄົມ ຈົ່ງພ້ອມກັນສຶກສາອົບຮົມລູກຫຼານຂອງຕົນເອງໃຫ້ດີ, ພ້ອມກັນເປັນເຈົ້າການໃນການປາບປາມບັນຫາຢາເສບຕິດໃຫ້ນັບມື້ນັບຖອຍລົງ.